ໂອ້ໂຫ ໜັກ. ມັນໜັກແທ້ວ່າ. ລະວັງຍາກພີ່ນ້ອງເອີຍ. ໂອ້ຍແລ້ວ. ຮະ? ໄປ ເບິ່ງພີ່ນ້ອງເອີຍ. ໂອ້ ນີ້ ໂອ້ ຄັບ ຖົງໃຫຍ່ພີ່ນ້ອງເອີຍ. ນີ້ ເອົາ ເຈົ້າເຄີຍຊື້ບໍ່ ຖົງໃຫຍ່ແບບນີ້? ບໍ່ເຄີຍ. ເຄີຍຊື້ແຕ່ຖົງນ້ອຍໆ. ໂດຍ ຖົງລະ 10,000 6,000. ນີ້ສາມແລ້ວເນາະ. ແລ້ວກະ ອຸ້ຍ ອີຫຍັງນີ້? ອໍ ຫວີຜົມ. ກະນຶກວ່າແມ່ນຫຍັງ. ເຈົ້າເວົ້າມື້ນັ້ນວ່າເຈົ້າບໍ່ເຄີຍຍິງແວ່ນບໍ່? ເຄີຍບໍ່ຍິງແວ່ນ? ຮະ? ບໍ່ຢາກມອງ. ບໍ່ຢາກມອງ? ໂດຍ. ເອົາ ເປັນຫຍັງ? ຂີ້ຮ້າຍ. ເອົາ ເວົ້າອີ່ຫຼີ ອັນເຈົ້າເຄີຍ ຕ້ອງມອງຕົວເອງນຳເດ້ເນາະ. ເວລາໄປອາບນ້ຳອາບໃນມາແລ້ວກໍຕ້ອງຫວີຜົມຊິ ຕ້ອງເອົາໃສ່ກ່ອນລາວເລີຍພີ່ນ້ອງ. ເດ້ ໃສ່ກ່ອນເລີຍກໍໄດ້. ນີ້ເນາະ ເອົາໄວ້ໃຊ້ ເອົາເນາະ ມີສອງສີເດີ. ນີ້ ເອົາໄວ້ຍິງແວ່ນໃຫ້ຕົວເອງ. ມີຫຍັງອັນນີ້? ນີ້ ຄືຍາວແທ້. ໂອເຄ ໄດ້ຍາວ. ເຂົ້າປຸ້ນ. ໂອເຄ ພີ່ນ້ອງເອີຍ ອີກຖົງໜຶ່ງເນາະ. ໂອ້ ອີຫຍັງຕົວນີ້ພີ່ນ້ອງເອີຍ ແມ່ນ້ອງເຊີເພິ່ນຈັດໃຫ້ເມື່ອກີ້ນີ້ເນາະ ວ່າເປີດຮ້ານຄ້າໃຫ້ນ້ອງເພິ່ນກໍວ່າແມ່ນ ລອບນີ້ພີ່ນ້ອງເອີຍເນາະ. ເອົາ ດີອົກດີໃຈກັບນ້ອງລັນເພິ່ນພີ່ນ້ອງເອີຍເນາະ ທີ່ຫຼາຍຄູ່ຫຼາຍຄົນເນາະ ອີ່ດູແລ້ວກະຊ່ວຍເຫຼືອເຂົ້າມາເນາະ ບໍ່ວ່າຊິເປັນກຳລັງຊັບບໍ່ ຫຼືວ່າອາຫານການກິນເນາະ. ສິ່ງທີ່ນ້ອງເພິ່ນບໍ່ເຄີຍກິນກໍໄດ້ກິນພີ່ນ້ອງເອີຍ ສິ່ງທີ່ນ້ອງເພິ່ນບໍ່ເຄີຍເຫັນກໍໄດ້ເຫັນບາດນີ້ເນາະ. ກະກ່ອນອື່ນເບິດເລີຍເດີພີ່ນ້ອງເດີເນາະ ທາງບ່າວຈັນກາບທັກທາຍເນາະ ສະບາຍດີເດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ພົບພໍ້ກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍ ມື້ນີ້ພໍ້ກັນມື້ນີ້ພີ່ນ້ອງເນາະ ທາງບ່າວຈັນເນາະ ກະມາເປັນສະພານບຸນໃຫ້ທາງແມ່ໃຈບຸນເພິ່ນເນາະ. ກະຂໍຂອບມຸກຂອບໃຈ ຂອບພະຄຸນທາງແມ່ເນາະ ຈາກທາງປະເທດສະວິດເຊີແລນພີ່ນ້ອງເອີຍເນາະ. ແມ່ເພິ່ນກະບໍ່ປະບໍ່ຖິ້ມພີ່ນ້ອງເອີຍເນາະ ສະໜັບສະໜູນຮ້ານນ້ອຍຄອຍທາງຂອງແມ່ນ້ອງເຊີໂດຍຕະຫຼອດມາເນາະ. ລອບນີ້ແມ່ເພິ່ນຊ່ວຍນ້ອງລັນເນາະ ຊ່ວຍນ້ອງລັງພີ່ນ້ອງເອີຍ. ກະເປັນເຂົ້າຂອງຫຼາຍຢ່າງ ດຽວຂຶ້ນມາເບິ່ງນຳກັນວ່ານ້ອງເພິ່ນຊິດີອົກດີໃຈສ່ຳໃດພີ່ນ້ອງເອີຍເນາະ. ຂອບພະຄຸນເດີແມ່ເດີ ຢູ່ດີມີແຮງ ຂໍໃຫ້ແມ່ຈົ່ງມີຄວາມສຸກຄວາມຈະເລີນໃນໜ້າທີ່ການງານພີ່ນ້ອງເອີຍ ຈະເລີນຮຸ່ງເຮືອງເນາະ ໄປໜ້າເນາະ. ສາທຸພີ່ນ້ອງເອີຍ. ກະຄ່ອຍຄ່ຳຍາມແລງມື້ນີ້ກໍໄດ້ພີ່ນ້ອງເອີຍ ມາມື້ກີ້ນີ້ຝົນຕົກອີກແລ້ວພີ່ນ້ອງເອີຍເນາະ. ກະມື້ອື່ນເດີພີ່ນ້ອງເດີເນາະ ໄມ້ສ່ວນທີ່ຍັງຂາດຢູ່ ເພິ່ນກະຊິລຳລຽງມາໃຫ້ຄົບວ່າຊັ້ນຊະ. ມາລຸ້ນເບິ່ງນຳກັນວ່າມື້ອື່ນຊິຂຶ້ນໄດ້ບໍ່ ໂນນທາງເຂົ້າບ້ານນ້ອງເພິ່ນນີ້ແຫຼະວ່າຊັ້ນຊະພີ່ນ້ອງເອີຍເນາະ. ແລ້ວກະຂັ້ນຕອນຕໍ່ໄປກໍຄືຊິໄດ້ທຳການຮື້ບ້ານນ້ອງເພິ່ນ ແລ້ວກະປົວແປງຕົ້ນໄມ້ເນາະ ບໍ່ໃຫ້ມີຕົ້ນໄມ້ໃຫຍ່ຢູ່ໃນໃກ້ເຮືອນນັ້ນແຫຼະເນາະ. ແລ້ວກະທຳທີ່ຫຼັບທີ່ນອນໃຫ້ທາງຜູ້ເປັນພໍ່ເປັນແມ່ ແລ້ວກະຊິເອົາຊ່າງມາພີ່ນ້ອງເອີຍ. ສ່ວນຊ່າງເຮັດບ້ານນ້ອງເພິ່ນນີ້ເນາະ ໜ້າຊິມື້ແລງຊິມືໂອ້ລົມກັນກ່ອນພີ່ນ້ອງເອີຍ ເພາະວ່າຊ່າງ ພໍ່ຊ່າງ ຫຼືວ່າທີມຊ່າງທີ່ເຮັດບ້ານຕະໂລະນັ້ນ ທີ່ເຮືອນນ້ອງປັອບນີ້ພີ່ນ້ອງເອີຍເນາະ ກະ ເພິ່ນໄປເຮັດເຮືອນແມ່ນ້ອງເອີງ ທາງບ່າວຊຽງເພິ່ນດຶງໄປພຸ້ນ ພີ່ນ້ອງເອີຍເນາະ. ດຽວທາງບ່າວຈັນຊິລົມນຳເພິ່ນກ່ອນເນາະ ວ່າຊິໃຫ້ເອົາຊ່າງຄົນໃໝ່ບໍ່ເນາະ ເພາະວ່າບ່າວຈັນໄດ້ອັນນ່າ ຕົກລົງກັບເພິ່ນແລ້ວມື້ກ່ອນ ພີ່ນ້ອງເອີຍເນາະ ວ່າຊິເອົາເພິ່ນຫັ້ນນະເນາະ ກໍວ່າໄປຖາມເບິ່ງກ່ອນເນາະ ເພິ່ນຊິເຮັດຫຼັງນັ້ນຈົນແລ້ວບໍ່ ຫຼືວ່າຊິໃຫ້ທາງບ່າວຈັນລໍເພິ່ນ ຫຼືວ່າຊິໃຫ້ທາງບ່າວຈັນເອົາຜູ້ໃໝ່ເນາະ. ດຽວຊິຖາມທາງທີມຊ່າງອີກຕື່ມ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ ມາເບິ່ງນຳກັນ ພີ່ນ້ອງເອີຍ. ອ່ະ ມື້ນີ້ກະມາຫານ້ອງລັນນີ້ ນ້ອງລັນອີກກ່ອນ ນ້ອງລັງອີກກ່ອນ ພີ່ນ້ອງເອີຍເນາະ ວ່າ ພີ່ນ້ອງ ນີ້ຢາກແຫ້ງຢູ່ເດ້ນີ້ເນາະ. ເອະ ລຸງໜວດເພິ່ນກະມາພໍດີ ພີ່ນ້ອງເອີຍເນາະ. ສະບາຍດີທາງລຸງໜວດເນາະ. ຫຼາຍແທ້ ຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ ແນວນ້ອງເພິ່ນບໍ່ເຄີຍໄດ້ກິນ ກະຊິໄດ້ກິນບາດນີ້ແຫຼະເນາະ. ເຄື່ອງໃຊ້ຂອງສອຍແດ່ ກະເຄື່ອງຄົວເຮືອນນີ້ແຫຼະ ສິ່ງສຳຄັນ. ເຈົ້າວ່າລາວຊິຮູ້ບໍ່ນີ້? ຍັງວ່າເດ້ ຂ້ອຍວ່າລາວຊິວ່າມີເນາະ. ບໍ່ຮູ້. ຮ້ອຍ ຮ້ອຍໂລດ ພະນັນໂລດ. ແມ່ນໆ ດຽວຊິໄປຖາມເບິ່ງເນາະ. ກະ ລາວວ່າຊິໄດ້ ອັນນ້ອງ ອັນວ່າລຸງໜວດເຫັນຄລິບເຈົ້າມື້ວານກ່ອນນັ້ນເນາະ ໂດຍ ຄືວ່າເຫັນທີມຊ່າງທາງໃດກໍມາຫາມື້ນີ້. ຊ່າງນັ້ນນະ ຂ້ອຍກະບໍ່ຄ່ອຍຮູ້ເພິ່ນດອກ ແຕ່ວ່າເພິ່ນກະເຄີຍເຮັດ ບ່າວຊຽງເຄີຍດຶງໄປເຮັດເຮືອນຢູ່ສາມຫຼັງ. ໂອ້ ແຕ່ວ່າເຮັດ ແຕ່ວ່າຊີ້ ແຕ່ວ່າຂ້ອຍກະບໍ່ເຄີຍເຫັນຜົນງານລາວຫັ້ນນະ ວ່າເປັນແນວໃດ. ເຮັດ ໂອ້ ພີ່ນ້ອງ ໜ້າຊິເປັນຊ່າງເຮັດເຮືອນນ້ອງດອກແຄຈັກເນາະ. ແມ່ນ ຫ້ອງນ້ຳຫ້ອງໃນຫັ້ນ ແລ້ວກະເຮືອນພໍ່ຕູ້ແຂວວອງຫັ້ນເນາະ ແລ້ວກະເຮືອນນ້ອງອອນ. ໜ້າຊິແມ່ນ ໜ້າຊິແມ່ນນີ້ພີ່ນ້ອງເອີຍເນາະ. ກະຂ້ອຍກະເລີຍຖາມລາຄາເພິ່ນເກີນໆໄປນະ. ປຽບເປີຍຫຼັງນີ້ແຫຼະ ແຕ່ວ່າ 20 ລ້ານ ແຕ່ວ່າຖ້າວ່າລາຄາຍ່ອມເຍົາບໍ່ ກະຍ່ອມເຍົາ ແຕ່ວ່າຄືເລື່ອງສີໄມ້ລາຍມືນັ້ນ ເຮົາຍັງບໍ່ທັນເຫັນເນາະ ເຮົາບໍ່ເຫັນເນາະ ເຮົາກະບໍ່ຮູ້ວ່າອອກມາແບບໃດ. ເນາະ ໂອ້ ຍ່ອມເຍົາຢູ່ແຫຼະ ຄຳວ່າ 20 ລ້ານພີ່ນ້ອງ ແຕ່ວ່າເລື່ອງສີໄມ້ລາຍມືມັນຊິຕົງສະເຕັບເຮົາບໍ່ ຫຼືວ່ານັ້ນກະຈັ່ງວ່າໄດ້ໂຕນັ້ນເນາະ. ແມ່ນ ໂຕນີ້ແຫຼະຄືໂຕສຳຄັນນະນະ ນີ້ເຂົາກະຖາມຄ່າວໆ ຊິເອົາມາເຫັນລາວມາແຫຼະ ມາຫຼິ້ນນີ້ນະ. ກະເລີຍຖາມຊື່ໆ ຈັກຊິວ່າແນວໃດ ດຽວມື້ແລງ ດຽວມື້ໂອ້ລົມກັນກ່ອນພີ່ນ້ອງເອີຍ ດຽວບ່າວຈັນຊິໂທຫາທາງທີມພໍ່ຊ່າງທາງບ້ານກະໂລະ ບ່າວຈັນກະໄດ້ລັ່ນວາຈາເອົາເພິ່ນແລ້ວເດ້ເນາະ ຢ້ານຜິດຄຳໝັ້ນສັນຍາກັນ ວ່າຊັ້ນຊະເນາະ. ດຽວມື້ອື່ນມາໃຫ້ຄຳຕອບເນາະ ວ່າຊິເອົາທ່ານໃດ ຊິເອົາທີມໃດ ເພາະວ່າທີມບ້ານນ້ອງ ອັນ ນ້ອງບຸດສະບາກະຢາກໄດ້ງານຢູ່ ລາວກະບໍ່ມີງານ ທາງນີ້ກະວ່າ ບ່າວຈັນມີງານບໍ່ຊ່ວງນີ້ວ່າຊັ້ນ ກະຊິຢູ່ໃນລາວ 25 ນີ້ແຫຼະ ເພິ່ນກະເອົາຊ່ຳ ຊິຊ່ຳກັນຢູ່ເຮືອນນ້ອງບຸດສະບານີ້ແຫຼະເນາະ. ກະຕິດຕາມເບິ່ງພີ່ນ້ອງເອີຍເນາະ ຢາກໃຫ້ເອົາທີມໃດກະຄອມເມັນມາເດີ. ແຕ່ວ່າທາງທີມທາງພໍ່ຊ່າງນີ້ ເພາະວ່າມັນມາຕິດຕົງທີ່ວ່າທາງພໍ່ຊຽງດຶງໄປເນາະ. ແມ່ນ ໆ ຄືສຳຄັນພີ່ນ້ອງ ເພາະວ່າຄືລາວອາດຈະຄິດວ່າຢ້ານທາງນີ້ເຫິງຫັ້ນແຫຼະ ເອົາງ່າຍໆເນາະ. ແມ່ນ ເພາະວ່າຕອນນັ້ນແຫຼະໄມ້ເຮົາກະບໍ່ທັນໄດ້ມາເນາະ. ແມ່ນ ລາວກະເລີຍອາດຊິໄປທາງພຸ້ນ ຫຼືວ່າເພິ່ນຊິບີກພຸ້ນມາພີ້ບໍ່ ຫຼືວ່າຈັ່ງໃດກະ ເວົ້າງ່າຍເພື່ອວ່າບໍ່ເປັນການວ່າຕົວະກັນເນາະ. ແມ່ນໆ ກະ ຖາມລາວກ່ອນ ຖາມເທື່ອໜຶ່ງເນາະ. ແມ່ນ ດຽວລາວຊິວ່າ ໂອ້ຍ ຂ້ອຍລະເຮັດຖ້າວ່າເດ້ເນາະ. ແມ່ນແລ້ວພີ່ນ້ອງເອີຍ ດຽວຊິລົມນຳເພິ່ນກ່ອນ ມື້ແລງ ມື້ແລງຊິໂທຫາເພິ່ນພີ່ນ້ອງເອີຍເນາະ. ເອົາ ດຽວເອີ້ນນ້ອງລັງເພິ່ນມາເອົາຂອງກ່ອນ ນ້ອງລັງ ນ້ອງລັງເອີຍ ນ້ອງລັງ ໂອເຄ ໂອເຄ ລູກ ລູກໄປເນາະ. ດຽວໃຫ້ເພິ່ນແບກຂຶ້ນໄປເນາະ ຂອບໃຈທາງລຸງໜວດຫຼາຍໆເນາະ. ສະບາຍດີ ສະບາຍດີ. ຊ່ອຍບໍ່ ຊ່ອຍບໍ່? ຮະ? ຊ່ອຍບໍ່? ໂອ້ ຊ່ອຍກະໄດ້ຄືກັນເດ້ ໜັກຢູ່ເດ້ພີ່ນ້ອງເອີຍ. ໂອ້ຍ ດຽວຊິວ່າໃຊ້ຜູ້ຫຼັກຜູ້ໃຫຍ່ເພິ່ນ ໃຫ້ເພິ່ນຖືກ້ອງໃຫ້ກໍແລ້ວກັນເນາະ. ຊ່ວຍ ໂອ້ຍ ມາໃຊ້ລຸງວ່າຊັ້ນ. ແຕ່ວ່າຂ້ອຍອວຍກ້ອງນັ້ນ ຂ້ອຍຢາກເນາະ ແດງເດືອດຫຼາຍ ຂ້ອຍຢາກໃຈໂລດວ່າຊັ້ນເດ້. ກ້າກິນຫົວຂ້ອຍແລ້ວເນາະ ເນາະ. ໃຫ້ນ້ອງເພິ່ນເອົາໂຕໃດກໍ ໂຕນີ້ແຫຼະຊິເບົາໆແດ່ ໂຕ ຫຼາຍຢ່າງເດ້ພີ່ນ້ອງເອີຍ ເປີດຮ້ານຄ້າໃຫ້ນ້ອງເພິ່ນກໍແມ່ນມື້ນີ້ເນາະ. ໂອ້ ຫຼາຍແນວເນາະ ປອງຫົວໜຸ່ມໆເນີຍແນວບໍ່ເຄີຍເຫັນກໍໄດ້ເຫັນນີ້ ພີ່ນ້ອງເອີຍເນາະ. ນີ້ຫຼາຍຢ່າງດອກ ລາວບໍ່ຈັກນີ້ນະ. ມາເບິ່ງແດ່. ອໍ ໂທ້ ເບິ່ງແດ່ຜູ້ ເພິ່ນຝາກອີ່ຫຍັງມາໃຫ້ອີກແລ້ວນີ້. ໂອ້ ສະບາຍດີເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ຟັງສຽງແດ່ເນາະ. ເຄີຍເຫັນຢູ່ບໍ່ນີ້? ເຄີຍເຫັນບໍ່ນີ້? ເຄີຍເຫັນບໍ່? ບໍ່ເຄີຍ. ແຕ່ວ່າຫຍັງນີ້? ບໍ່ຮູ້ແຫຼະ ບໍ່ໄດ້ແກະເບິ່ງ. ມັນເປັນເສັ້ນໆ ເຄີຍກິນຢູ່ບໍ່? ບໍ່ເຄີຍເທື່ອ. ບໍ່ຮູ້ແຫຼະນີ້ ຈັກແມ່ນຫຍັງເນາະ. ບໍ່ຮູ້ແຫຼະ. ອັນນີ້ຄືຊິຮູ້ຢູ່ໂຕນີ້ເນາະ. ເບິ່ງຫາໂຕໃໝ່ກ່ອນ ເພາະວ່າຊິມີຢູ່ສອງຢ່າງນະ ແນວລາວບໍ່ຮູ້. ແມ່ນບໍ່? ນີ້ໆໆ ຊິມີຢູ່ໃນນີ້ແຫຼະ. ດຽວຂຶ້ນໄປເບິ່ງຢູ່ເຮືອນປະເນາະ. ງົວຄວາຍມາແລ້ວບໍ່? ມາແລ້ວ ງົວອີ່ຫຍັງນະ? ມາແລ້ວ ແມ່ເຈົ້າກໍມາແລ້ວເນາະ. ໂອ້ ເອົາ ໂຕນີ້ເຈົ້າມັນເບົາແນ່ນີ້. ໂອ້ ໜັກຢູ່ເດ້ໂຕນີ້. ໂອ້ ໂອ້ ລະຫວ່າງໂຕນັ້ນກັບໂຕນີ້ ໂຕໃດຊິເບົາກວ່າກັນ? ໂຕນີ້ໜັກ ໂຕນີ້ ຮັບຮອງເລີຍ ໂຕນີ້ໜັກກວ່າ ໜັກກວ່າ. ໂອ້ ໜັກກວ່າ ໜັກ. ມັນໜັກແທ້ວ່າ. ເພາະວ່າ ຂ້ອຍບໍ່ຢາກອວຍໄວ້ທາງນີ້ ບ່າວຈັນເດ້ ມັນຢ້ານເດ້. ແມ່ນແລ້ວ ແມ່ນແລ້ວ. ມັນລະວັງຍາກ ພີ່ນ້ອງເອີຍ. ໂອ້ຍແລ້ວ. ຮະ? ມັນຫອບຕິ ພີ່ນ້ອງເອີຍ ເກີດຂຶ້ນມາຮອດ. ນັ້ນໆໆໆ ຂາດ ຂາດ ຂາດ. ອຶບ ໂອ້ຍ ໂຕນີ້ຖິ້ມບໍ່ໄດ້ເດີ ໂຕນີ້. ຖິ້ມນີ້ກິນບໍ່ເບິດດອກຕິ. ກິນນີ້ແຕກເດ້ໂຕນີ້. ກິນບໍ່ເບິດນະເຈົ້າໄຂ່. ເອົາ ຂອບໃຈທາງລຸງໜວດຫຼາຍໆ. ໂດຍ ໂດຍ ໂດຍ. ເປັນຕາກ້ອງໃຫ້. ດຽວເຮົາຂຶ້ນສຳແຫຼະ ເຮົາຂຶ້ນສຳແຫຼະຢູ່ເທິງເນາະ. ໂອ້ຍ ມຸມແຄບໆແດ່ພີ່ນ້ອງເອີຍ ເພາະວ່າຢ້ານເນາະ. ໄປ ຂຶ້ນເທິງ. ເຈົ້າ ລອງເບິ່ງ ລອງເບິ່ງພີ່ນ້ອງເອີຍເນາະ. ເນາະ ໂອເຄ ມາ ບາດນີ້ ໜຶ້ງແລ້ວບໍ່ເຂົ້າ? ຮຽບຮ້ອຍແລ້ວເນາະ. ອັນນີ້ຂໍອະນຸຍາດນັ່ງນຳໜ້ອຍພີ່ນ້ອງ. ເນາະ ເອົາ ກ່ອນອື່ນທັກທາຍສະບາຍດີປ້າລຸງກ່ອນເນາະ. ໂດຍ ສະບາຍດີ. ພີ່ນ້ອງເອີຍ ນ້ອງເພິ່ນກໍຊ່ວງນີ້ກໍບໍ່ຄ່ອຍໄດ້ໄປລ້ຽງງົວປານໃດ ເພາະວ່າຫຼາຍຄູ່ຫຼາຍຄົນມາຫາ ຢ້ານບໍ່ເຫັນນ້ອງເນາະ. ແລ້ວກະມັນເປັນຊ່ວງທີ່ກຳລັງວຽກງານກຳລັງຊິເຂົ້າມາ ພີ່ນ້ອງເອີຍ ກໍເລີຍໃຫ້ນ້ອງເພິ່ນໂຈະແດ່. ຜູ້ທີ່ເມື່ອຍກໍຄືແມ່ແລ້ວບາດນີ້ເນາະ. ໂດຍ. ລາວບົ່ນເມື່ອຍຢູ່ບໍ່ ຕອນບາດລາວມາກາງຄືນ ແມ່ເຈົ້າ? ແຕ່ວ່າລາວວ່າ ໂອ້ຍ ເມື່ອຍເດ້ມື້ນີ້ ລາວເວົ້າຢູ່ບໍ່? ບໍ່ ເພິ່ນບໍ່ເຄີຍເວົ້າ. ໂອເຄ ໃຫ້ພີ່ນ້ອງປ່ຽນກັນເນາະ ມື້ໃດວ່າງໆຈາກວຽກຈາກງານທາງນີ້ແຫຼະ ຈັ່ງໄປລ້ຽງ ປ່ຽນເພິ່ນເນາະ. ເພາະວ່າແມ່ລາວກໍເຖົ້າແລ້ວ ຮອດບໍ່ 50 ແມ່ເຈົ້າ? ເນາະ ມື້ແລງກິນຫຍັງ? ມີອາຫານຫຍັງມື້ແລງ? ກໍບໍ່ຮູ້ແຫຼະເນາະ ມື້ນີ້ບໍ່? ກິນໄກ່ຊີໂຮ່ນີ້ແຫຼະ ແຕ່ຍັງບໍ່ທັນໄດ້ກິນເຂົ້າ. ຍັງບໍ່ທັນໄດ້ກິນເຂົ້າຢູ່. ໂດຍ. ຫິວເຂົ້າແລ້ວນີ້ເນາະ. ໜຶ້ງເຂົ້າແລ້ວກໍພາກັນກິນປີ້ງໄກ່ອ້າຍເດີ. ໂດຍ. ພໍກິນຕຳເຂົ້າປຸ້ນແລ້ວ. ໂອ້ ມື້ໜຶ່ງກິນຈັກເທື່ອເຈົ້າກິນເຂົ້າ? ກິນຈັກເທື່ອມື້ໜຶ່ງ? ສອງ. ສອງ. ໂດຍ. ຕອນເຊົ້າແລ້ວກໍຕອນແລງ. ຕອນທ່ຽງເດ້? ຕອນທ່ຽງ ແບບວ່າຕອນແລງນີ້ກິນຕອນທ່ຽງນີ້ແຫຼະ. ໄປຕອນທ່ຽງແລ້ວແລງເລີຍ ຊັ້ນບໍ່? ໂດຍ. ໂອ້ ມັນບໍ່ເຈັບທ້ອງເຈັບໄສ້ຊິບໍ່? ເອົາເນາະ ຄລິບນີ້ຊິບໍ່ເວົ້າຫຼາຍຢ່າຍຫ່າງເລີຍເນາະ ຊິມາແກະເບິ່ງກ່ອນເນາະ ມີຫຍັງແດ່ມື້ນີ້ພີ່ນ້ອງ ເພິ່ນຝາກມາໃຫ້ນີ້. ໂອ້ ໜັກແທ້ໂຕນີ້ນ້ອງນີ້. ເດີ ລອງເບິ່ງເນາະ ມື້ນີ້ມີຫຍັງແດ່? ຂະໜົມ ນີ້ ນີ້ຂະໜົມເດີພີ່ນ້ອງເດີ ເດີ ອໍ ແຕກເນາະ. ເຈົ້ານ້ອງເພິ່ນກິນບໍ່ເບິດດອກອັນນີ້ເນາະ. ໂດຍ ກິນບໍ່ເບິດ. ຕົ້ມໃຫ້ອ້າຍກິນນຳນີ້ເດີ ຈັກມື້ເດີ. ໂດຍ. ຊ່ວງທ່ຽງ ຊ່ວງພວກອ້າຍມາຫຼິ້ນນຳ. ໂດຍ. ເວົ້າຫຍອກນ້ອງເພິ່ນຊື່ໆດອກ. ໄກ່ ແລ້ວກໍເປັນຫຍັງອີກ ເບິ່ງພີ່ນ້ອງເອີຍ. ໂອ້ ນີ້ ໂອ້ ຄັບ ຖົງໃຫຍ່ ພີ່ນ້ອງເອີຍ ນີ້ເນາະ. ເຈົ້າເຄີຍຊື້ບໍ່ ເກັບຖົງໃຫຍ່ແບບນີ້? ບໍ່ເຄີຍ. ເຄີຍຊື້ແຕ່ຖົງນ້ອຍໆ. ໂດຍ ຖົງລະ 10 ພັນ 6 ພັນຫັ້ນນະ. ອໍ ພໍໄດ້ໃຊ້ສ່ຳນັ້ນ. ອັນນີ້ໃຊ້ໄດ້ເປັນເດືອນເນາະ. ໂດນເຕີບບໍ່ ກະວ່າ? ໂດນແລ້ວນີ້. ເນາະ ອ່ະ ເອົາໄວ້ໃນຖົງໃຫຍ່ໆເລີຍ. ເອົາໄວ້ຂ້າງເຈົ້າທາງນີ້ເນາະ. ກະເບິ່ງຖົງທີສອງກ່ອນພີ່ນ້ອງ. ປຶບ ນີ້ເນາະ. ຄວາມຈິງແມ່ເພິ່ນສັ່ງມາສາມ ມາຈາກໃນອັນນັ້ນນະພີ່ນ້ອງເອີຍ. ໂອ້ ມາສອງເນາະ ຖົງໃຫຍ່ເລີຍພີ່ນ້ອງເອີຍ. ຮູ້ບໍ່ນີ້ຄືຫຍັງ? ຮະ? ໂອ້ ຮູ້ກັນແຫຼະ. ອ້າວ ອັນລຸງໜວດຊື້ມາໃຫ້ມື້ນັ້ນນີ້ເດ້. ສະໄລ. ແມ່ນ ອັນນີ້ກໍຄືກັນເດີ. ໂດຍ. ອັນນີ້ກໍສະໄລຄືກັນເນາະ. ລ້າງຈານ ລ້າງຖ້ວຍ ລ້າງເບິດປີກໍບໍ່ເບິດ. ໂດຍ. ເນາະ ຖ້ວຍເຈົ້າມັນບໍ່ໄດ້ຫຼາຍຫັ້ນພີ່ນ້ອງເອີຍ. ນີ້ ໃຫ້ສອງອັນ ອັນນີ້ພີ່ນ້ອງເອີຍເດີ ເນາະ. ແລ້ວກໍແປ້ງນົວ ນີ້ ສອງອັນຄືກັນ ແປ້ງນົວ. ໂອ້ ນີ້ ຢາສະຫົວ ເອົາໄວ້ສະຜົມເດີ. 30 ຊອງ ພີ່ນ້ອງເອີຍ ແມ່ເພິ່ນຈັດໃຫ້ເນາະ. ເຈົ້າ ປົກກະຕິເຈົ້າສະຜົມເລື້ອຍຢູ່ບໍ່? ເລື້ອຍ. ເລື້ອຍຢູ່. ໂດຍ ກໍຕ້ອງສະຢູ່ແລ້ວຫົວ ເນາະ ຢ້ານມັນມີເຫົາເນາະ. ໂດຍ. ຢ້ານເຫົາຂຶ້ນຜົມນ້ອງເພິ່ນຫຼາຍເດ້ພີ່ນ້ອງເອີຍເນາະ. ຮັກສາເດີນ້ອງເດີ. ໂດຍ. ຢ້ານເຫົາ ຢ້ານອັນຫຍັງຂຶ້ນພີ່ນ້ອງ. ນີ້ເນາະ 30 ຊອງ. ນີ້ແມ່ເພິ່ນວ່າເຫັນເຈົ້າຊື້ອັນຫາຂາຍໜໍ່ໄມ້ ຊື້ສະບູເພິ່ນວ່າ. ໂດຍ. ເນາະ ມື້ນີ້ແມ່ເພິ່ນຈັດມາໃຫ້ພີ່ນ້ອງເອີຍ. ໂອ້ ສະບູກາລັກຢ່າງດີເລີຍ ບໍ່ໄດ້ເອົາການົກແກ້ວເດ້ນີ້ເນາະ. ນີ້ ຫົກກ້ອນພີ່ນ້ອງເອີຍເນາະ. ນີ້ ຫົກກ້ອນເລີຍ. ນີ້ ສອງສີ ເລືອກເອົາເດີ ເຈົ້າມັກສີໃດເດີ. ກໍມັກເບິດເລີຍ. ໃສ່ໄດ້ເບິດເນາະ. ແລ້ວກະ ໂອ້ ອັນນີ້ແນວລ້າງຖ້ວຍເນາະ. ແນວລ້າງຖ້ວຍພີ່ນ້ອງເອີຍ ສີ່ອັນເລີຍເນາະ ຈັດໃຫ້ເຕັມເລີຍ. ໂອ້ ອັນນີ້ສາມ ໂອ້ ລືມ ອັນນີ້ສາມແລ້ວເນາະ. ແລ້ວກະ ອຸ້ຍ ອີຫຍັງນີ້? ອໍ ຫວີຜົມ. ກໍນຶກວ່າແມ່ນຫຍັງ. ເຈົ້າເວົ້າມື້ນັ້ນວ່າເຈົ້າບໍ່ເຄີຍຍິງແວ່ນບໍ່? ເຄີຍບໍ່ຍິງແວ່ນ? ຮະ? ບໍ່ຢາກມອງ. ບໍ່ຢາກມອງ. ເອົ້າ ເປັນຫຍັງ? ຂີ້ຮ້າຍ. ເອົາ ເວົ້າອີ່ຫຼີ ອັນເຈົ້າເຄີຍຍິງເບິ່ງຕົວເອງຢູ່ບໍ່ແຕ່ລະມື້? ບໍ່ ບໍ່ເຄີຍ. ເວລາໝູ່ໄປແບກ ແບບເວລາແທກໜ້າກັນນະ ເຂົາບອກວ່າໃສ່ຫໍແລ້ວ. ເຂົາບອກວ່າເຈົ້າງາມໂພດຊັ້ນ. ໂອ້ ໂອ້ຍ ເຂົາວ່າບໍ່ໄດ້ງາມ ແຕ່ເຮົາຄືຫຼາຍ. ອັນນີ້ອັນແມ່ເພິ່ນຊື້ມາໃຫ້ເຈົ້າ ນີ້ ນີ້ ແວ່ນກັບຫວີຄູ່ກັນເລີຍ. ມັນມອງໜ້າຈັກໃສ່. ເອົ້າ ເປັນຜູ້ສາວຜູ້ແຊກໍຕ້ອງມອງຕົວເອງນຳເດ້ເນາະ. ເວລາໄປອາບນ້ຳອາບໃນມາແລ້ວກໍຕ້ອງຫວີຜົມຊິ ຕ້ອງເອົາໃສ່ກ່ອນລາວເລີຍພີ່ນ້ອງ. ເດ້ ໃສ່ກ່ອນເລີຍກໍໄດ້. ນີ້ເນາະ ເອົາໄວ້ໃຊ້ ເອົາເນາະ ມີສອງສີເດີ ນີ້ ເອົາໄວ້ຍິງແວ່ນໃຫ້ຕົວເອງ. ລອງເບິ່ງ ລອງເບິ່ງ ຂີ້ຮ້າຍປານນັ້ນເລີຍຕິ? ບໍ່ ເຮົາຍັງບໍ່ທັນໄດ້ລອງ ເອົາໄປຢູ່ນີ້ກໍໄດ້. ໂອ້ ຄືຂີ້ຮ້າຍປານນັ້ນເລີຍຕິ? ເອົາ ເວົ້າເນາະ. ແຕ່ຄົນແວ່ນແຍງແວ່ນ. ຍິງເບິ່ງເນາະ. ແມ່ເພິ່ນຊື້ມາໃຫ້ ເວລາເຈົ້າອາບນ້ຳອາບໃນມາເບິ່ງກັບໂຕຕົວເອງເນາະ. ບໍ່ ຕົວເອງກໍຂີ້ຮ້າຍ. ຂີ້ຮ້າຍກໍຢ່າມັນ ເຮົາຍິງເບິ່ງເຮົາເດ້. ອັນນີ້ກໍສອງເດີ ນີ້ສອງອັນ. ອັນນີ້ນະບໍ່ຮູ້ອີ່ຫຼີເນາະ. ບໍ່ຮູ້ແຫຼະ ເປັນຫຍັງເລັກໂພດ. ອັນນີ້ເພິ່ນເອີ້ນໝີ່ນະ ວຸ້ນເສັ້ນ ໄວ້ຕົ້ມ ຕົ້ມກັນຫຍັງ ຕົ້ມໃສ່ກິນ ໃສ່ກັບໄຂ່ ໃສ່ກັບຜັກ ມັນກໍຄ້າຍໆໝີ່ຫັ້ນແຫຼະ ໂດຍ ເນາະ ຕົ້ມໃສ່ຊີ້ນໝູ ຊີ້ນໄກ່ ຊີ້ນອີ່ຫຍັງກໍໄດ້ນີ້ພີ່ນ້ອງເອີຍເດີ ເພິ່ນຊື້ມາໃຫ້ນະນ້ອງເດີ ເອົາໄວ້ໃຫ້ຕົ້ມກິນ ຄືຄ້າຍໆກັນກັບຕົ້ມ ເຈົ້າຕົ້ມໝີ່ຫັ້ນແຫຼະ ເນາະ ໄວ້ ຍັງບໍ່ໄດ້ເບິດເດ້ ມີຫຍັງອັນນີ້ ນີ້ ຄືຍາວແທ້ ໂອເຄໄດ້ຍາວ ເຂົ້າປຸ້ນ ເຂົ້າປຸ້ນແຫ້ງຊຽງຂວາງ ອໍ ໂຕມາແຕ່ຊຽງຂວາງພຸ້ນໄດ໋ນີ້ ເນາະ ຊຽງຂວາງເລີຍ ຄືກັນເດີ ຕົ້ມນ້ຳຮ້ອນນະ ເອົາໂຕນີ້ລົງແລ້ວກະເອົາຜັກເອົາຫຍ້າໃສ່ກິນເນາະ ເຂົ້າປຸ້ນ ເຂົ້າປຸ້ນ ເຂົ້າປຸ້ນເສັ້ນເນາະ ເຂົ້າປຸ້ນເສັ້ນນີ້ພີ່ນ້ອງເອີຍເນາະ ທາງແມ່ເພິ່ນເອົາມາໃຫ້ເດີ. ມີຫຼາຍຢູ່ບໍ່? ມີເຈົ້າຍັງກິນເບິດແລ້ວບໍ່? ຍັງຢູ່ ຍັງຫຼາຍຢູ່ເນາະ ໂດຍ ເພິ່ນເອົາໃຫ້ ແຕ່ລະຄົນເອົາໃຫ້ເນາະ ເບິ່ງ ໄປ ໂອ້ ກະໂຕນີ້ອີກ ປາປອງເນາະ ເອົາໄວ້ບັດມື້ຄົນມາເຮັດເຮືອນເຈົ້າ ໂດຍ ມາມ້າງເຮືອນນະ ເອົາສູ່ເພິ່ນກິນເນາະ ໃສ່ ນີ້ ອັນນີ້ປາແດກ ປາແດກນີ້ສາມກ່ອງເນາະ ໂອ້ ນ້ຳປາ ນ້ຳປາກໍສາມເນາະ ປ້າໂຕ ກິນບໍ່ເບິດດອກອັນນີ້ ນ້ອງເປີດຮ້ານຄ້າບໍ່ນີ້ພີ່ນ້ອງເອີຍ ເປີດຮ້ານຂາຍຊະບໍ່ ພີ່ນ້ອງເປີດຮ້ານຂາຍຊະບໍ່ ອັນນີ້ກໍນ້ຳຊອດ ເວລາເຈົ້າທອດໄຂ່ນະ ເອົານ້ຳນີ້ຊິດໃສ່ເນາະ ແຊບພີ່ນ້ອງ ຊອດຜາຂຽວເນາະ ແບບວ່າເຂັ້ມຂຸ້ນ ມັກຕຸນ ເວລາເຈົ້າຂົ້ວນັ້ນຂົ້ວນີ້ໃສ່ໄດ້ເນາະ ນ້ຳຊອດປຸງລົດຜາຂຽວ ແຊບພີ່ນ້ອງ ໂຕນີ້ ນີ້ໃຫ້ຂວດໜຶ່ງ ແມ່ເພິ່ນໃຫ້ເນາະ ນີ້ ໂອ້ ຫຼາຍຢ່າງເລີຍມື້ນີ້ເນາະ ຂໍຖ່າຍຮູບນຳແດ່ ຈັບ ນີ້ພີ່ນ້ອງເນາະ ມື້ນີ້ມີເຂົ້າຂອງຈາກທາງແມ່ ຈາກທາງປະເທດສະວິດເຊີແລນ ພີ່ນ້ອງເອີຍເນາະ ເພິ່ນມອບໃຫ້ນ້ອງເພິ່ນເອົາໄວ້ກິນເນາະ ມື້ນີ້ຫຼາຍຢ່າງຫຼາຍແນວເລີຍພີ່ນ້ອງເອີຍເນາະ ເບິ່ງຫັ້ນ ເຫັນຢູ່ບໍ່ພີ່ນ້ອງເອີຍເນາະ ໂອ້ ເບິ່ງກ່ອນ ແນວບໍ່ເຄີຍໄດ້ກິນກໍຊິໄດ້ກິນເດ້ ອັນນີ້ນ້ອງລັນເນາະ ນີ້ພີ່ນ້ອງເອີຍ ເບິ່ງກ່ອນເດີ ເບິ່ງມຸມກ້ອງກ່ອນ ເຫັນຢູ່ບໍ່? ໂອ້ ເຫັນຢູ່ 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 ພີ່ນ້ອງເອີຍເນາະ ເຫັນຢູ່ ໂອ້ ເປີດຮ້ານຄ້ານ້ອຍໃຫ້ນ້ອງເພິ່ນຕົວະມື້ນີ້ເນາະ ສ່ຳເປີດຮ້ານຄ້າພຸ້ນໃດ໋ນີ້ ພີ່ນ້ອງເອີຍເນາະ ອ່ະ ເຂົ້າຂອງທັງໝົດນີ້ ເອົາໄວ້ເຮັດຢູ່ເຮັດກິນເນາະ ເວລາຄູ່ຄົນມາຊ່ອຍເຮັດວຽກເຮັດງານ ມ້າງເຮືອນມ້າງຊານ ກະເຮັດສູ່ເພິ່ນກິນເນາະ ເກັບໄວ້ ແລ້ວກະນີ້ແຫຼະພີ່ນ້ອງ ເປັນໄຂ່ ເປັນໝີ່ ມື້ນີ້ເນາະ ເປັນແນວລ້າງຖ້ວຍລ້າງບ່ວງ ສິ່ງສຳຄັນກະໂຕນີ້ພີ່ນ້ອງເອີຍເນາະ ເອົາໄວ້ເຍິງ ໄວ້ບີບ ບີບຜົມເນາະ ນີ້ແຫຼະເນາະ ອັນນີ້ຂອງຂວັນຄົນຂະຫຍັນນະເນາະ ຈາກແມ່ໃຈບຸນເພິ່ນເນາະ ຝາກມາໃຫ້ເນາະ ເພິ່ນນັ່ງເບິ່ງເຈົ້າຢູ່ນະ ຂອບໃຈເພິ່ນເດ້. ໂດຍ ຂອບໃຈເດີ. ຂອບໃຈເດີແມ່ເດີ ທີ່ຝາກເຂົ້າຂອງທັງເບິດນີ້ມາໃຫ້ຊັ້ນເນາະ. ໂດຍ ຂອບໃຈເດີແມ່ເດີ ທີ່ຝາກຂອງທັງເບິດນີ້ມາໃຫ້ລູກ. ນີ້ລູກກໍດີໃຈແລ້ວ. ອວຍພອນໃຫ້ເພິ່ນແດ່ ໃຫ້ຢູ່ດີມີແຮງເດີ. ໃຫ້ຢູ່ດີມີແຮງເດີ. ພໍ່ກໍຍັງບໍ່ຄ່ອຍຖະໜັດປານໃດອະ. ໄດ້ແລ້ວ ສ່ຳນີ້ກໍໄດ້ເນາະ. ແລ້ວກໍຂໍໂທດຫຼາຍໆເດີ ທີ່ເວົ້າແບບວ່າຜິດພາດຫັ້ນນະ. ເພາະຂ້ອຍກໍບໍ່ຄ່ອຍຮູ້ປານໃດ ເນາະ. ບໍ່ເປັນຫຍັງ ແມ່ເພິ່ນບໍ່ໄດ້ຮ້າຍດອກເນາະ ແຄ່ຢາກໃຫ້ເຈົ້າເກັ່ງຊື່ໆ. ໂດຍ. ເນາະ ສັ້ນໆເດີກໍໄດ້ເນາະ ແບບວ່າ ໂອ້ຍ ຂອບໃຈເດີທີ່ຝາກເຂົ້າຂອງມາໃຫ້ເນາະ ຂໍໃຫ້ຢູ່ດີມີແຮງເດີ ຊັ້ນກໍສ່ຳນີ້ກໍໄດ້ນີ້ ໂດຍ. ເນາະ ງ່າຍໆເດີ. ໂດຍ. ບໍ່ຕ້ອງອີ່ຫຍັງມາກມາຍ ບໍ່ຕ້ອງກົດດັນ ພີ່ນ້ອງ ເອົາສ່ຳອ້າຍເວົ້າເມື່ອກີ້ນີ້ກໍໄດ້ເນາະ. ໂດຍ. ແມ່ເພິ່ນກໍບໍ່ໄດ້ປະສົງອອກນາມເດ້ ພີ່ນ້ອງເນາະ ບໍ່ໄດ້ອອກຊື່ອອກສຽງເນາະ ແມ່ຜູ້ທີ່ເພິ່ນຊ່ອຍເຮັດເຮືອນໃຫ້ທາງຕະໂລະເນາະ. ມື້ນີ້ແມ່ເພິ່ນຝາກມາໃຫ້ນ້ອງລັງ ພີ່ນ້ອງເອີຍ ສາວນ້ອຍລ້ຽງງົວໄວ້ກິນເນາະ ໄວ້ໃຊ້ໃນຄົວເຮືອນ ພີ່ນ້ອງ. ນ້ຳປານີ້ກໍເບິດປີກໍບໍ່ເບິດນີ້ເນາະ ຂວດບັກໃຫຍ່ ມັນເຄັມເດ້. ນີ້ປາແດກກະນີ້ເກືອບວ່າເບິດປີພຸ້ນແຫຼະເນາະ. ແລ້ວກະພວກອັນວ່າເສັ້ນເຂົ້າປຸ້ນນີ້ ເສັ້ນເຂົ້າປຸ້ນນີ້ຊິໜຽວນຸ້ມ ເປັນເຂົ້າປຸ້ນຈາກຊຽງຂວາງເລີຍ ພີ່ນ້ອງເອີຍ ນີ້ເນາະ. ເອົາໄວ້ຕົ້ມສູ່ກັນກິນແບ່ງກັນນະ ໂດຍ ເນາະ ແບ່ງນ້ອງຫົວຫຍອງແດ່ກໍໄດ້ ພີ່ນ້ອງ ແບ່ງນ້ອງທິງເນາະ ແບ່ງນ້ອງໄອ້ຫົວຫຍອກເນາະ. ໂດຍ. ເວລາເຮົາມີຂອງກິນ ເຮົາບໍ່ຂີ້ຖີ່ເນາະ. ໂດຍ. ເວລາອ້າຍນ້ອງມີ ນ້ອງກໍແບ່ງແຫຼະ ແບ່ງໝົດບ້ານ. ແບ່ງບໍ່? ໂດຍ. ໂອ້ ແຕ່ບໍ່ເຊື່ອກໍຖາມເພິ່ນ ເພາະວ່າເຮົາແບ່ງອີ່ຫຼີ ກໍເຫັນເຮົາມີໜ້ອຍກໍເຮົາແບ່ງໜ້ອຍ ເຮົາມີຫຼາຍກໍແບ່ງຫຼາຍ. ດີເດ້ແບບນັ້ນ ມັນຊິກິນບໍ່ເບິດເດ້ເນາະ. ເວລາໝູ່ມີໝູ່ກໍແບ່ງມາໃຫ້ເຮົາເນາະ ເພິ່ນບໍ່ແບ່ງກໍຢ່າເພິ່ນເນາະ. ໂດຍ ແຕ່ເຮົາຕ້ອງແບ່ງເພິ່ນ. ເນາະ ນ້ຳໃຈງາມນ້ອງເພິ່ນກໍໄດ້. ເວລາວ່າຈັນເອົາໝີ່ເອົາຫຍັງໃຫ້ກໍແບ່ງເບິດວ່າຊັ້ນເນາະ ຜູ້ລະຫໍ່ສອງຫໍ່ກໍຍັງດີເນາະ. ໂດຍ ຜູ້ລະສາມຫໍ່ປານນັ້ນແຫຼະ. ເນາະ ເອົາເຂົ້າຂອງນີ້ກ່ອນມື້ນີ້ເນາະ ມື້ອື່ນຈັ່ງມາຮັບໄມ້ນຳກັນເນາະ. ອາບນ້ຳອາບທ່າເດີມື້ນີ້ເດີເນາະ. ໂດຍ. ອາບນ້ຳອາບທ່າຊະພີ່ນ້ອງເອີຍເນາະ ພັກຜ່ອນ ຄ່ຳແລ້ວພີ່ນ້ອງເອີຍເນາະ. ມື້ນີ້ກໍທາງບ່າວຈັນກໍຊິໄປຫາໝ່ອງຫຼັບໝ່ອງນອນກ່ອນ ໄປເບິ່ງກ່ອນໝ່ອງນອນມັນປຽກເບິດແລ້ວບໍ່ພີ່ນ້ອງເອີຍເນາະ. ມື້ນັ້ນຝົນຮົ່ວເດ້ ນອນຝົນຢາດປອກໆໃສ່ ຢ້ານເນົ່າບໍ່ໄດ້ໄປຈັກໝ່ອງນອນບ່າວຈັນຢູ່ໃນເຮືອນທີມງານພຸ້ນແຫຼະພີ່ນ້ອງເອີຍເນາະ. ມື້ອື່ນຊິມາຫາໃໝ່ອີກເດີ. ໂດຍ. ໄປໃສບໍ່ມື້ອື່ນ? ກໍເບິ່ງແຫຼະ ຖ້າເພິ່ນສັ່ງໜໍ່ໄມ້ກໍໄປຫາໜໍ່ໄມ້. ຊ່ວງເຊົ້າຫາໜໍ່ໄມ້ມາຕອກກ່ອນກໍໄດ້. ໂດຍ. ເນາະ ຊ່ວງອັນສວຍໆ ດຽວອ້າຍຊິເຂົ້າມາຫາອີກນະ. ໂດຍ. ພີ່ນ້ອງ ເອົາແຈ້ງ FC ນຳກັນເນາະ ມື້ອື່ນນີ້ໄມ້ມາເດີພີ່ນ້ອງເດີເນາະ. ໄມ້ສ່ວນທີ່ຍັງບໍ່ພໍແຫຼະນະ ເປັນພວກໄມ້ທີ່ສຳຄັນນະ ໂຕນີ້ໄມ້ໃຫຍ່ເດ້ ໄມ້ໜ້າ 10 ພີ່ນ້ອງ ກັບໜ້າ 15 ເນາະ ໄມ້ຄືໄມ້ຄາງມັນເນາະ ເປັນປະມານ 2 ຄິວພຸ້ນແຫຼະ. ມື້ອື່ນມາຕ້ອນຮັບເບິ່ງນຳກັນວ່າຊິຂຶ້ນໄດ້ບໍ່ໄດ້ຈັ່ງໃດເນາະ. ມື້ນັ້ນ FC ເພິ່ນ ໂອ້ຍ ວ່າຊັ້ນເນາະ ລຳບາກເດ້ເຮືອນນ້ອງລັງ ໄມ້ຂຶ້ນບໍ່ຮອດ ມັນຍາກອີ່ຫຼີພີ່ນ້ອງເອີຍ ທາງເນາະ ໂຫດອີ່ຫຼີທາງນີ້ ມັນຂີ້ຕົມຫຼາຍ ແລ້ວກໍລົດເພິ່ນມັນໜັກແດ່ເນາະ ກໍໄດ້ຢູ່ສ່ຳນີ້ກະເນາະ. ໂດຍ. ພາວະນາບໍ່ໃຫ້ຝົນຕົກເດີມື້ອື່ນ ນອນມື້ແລງຕ້ອງບອກຝົນເດີ ບໍ່ໃຫ້ຕົກ. ໂດຍ ກໍເບິ່ງຕະຫຼອດແຫຼະ ຝົນຈັກຊິຫ້າມແນວໃດ ເຮົາບໍ່ໄດ້ເປັນເທວະດາຊັ້ນ ເປັນເທວະດາກໍຢາກໃຫ້ຢຸດຕົກແຫຼະ ຢາກໃຫ້ຄົນເພິ່ນຫາກິນ ບໍ່ຕ້ອງຍາກ ເນາະ. ເວລາເພິ່ນມາສົ່ງໄມ້ສົ່ງຕອກ ຢາກໃຫ້ສະບາຍເນາະ. ໂດຍ. ຈັ່ງບໍ່ເປື້ອນບໍ່ເປິ ພີ່ນ້ອງເອີຍ. ກະ ໂອ້ຍ ຫ້າມເພິ່ນບໍ່ໄດ້ດອກ ຖ້າເພິ່ນຕົກກໍຕົກເນາະ ບໍ່ເປັນຫຍັງເນາະ. ໂດຍ. ເຮົາແບກເອົາໄດ້ຢູ່ດອກເນາະ. ໂດຍ. ໂອເຄ ຊັ້ນພີ່ນ້ອງເອີຍ ເອົາ ມື້ນີ້ກໍມາມອບສິ່ງຂອງທີ່ນ້ອງເພິ່ນບໍ່ເຄີຍໄດ້ກິນ ກໍໄດ້ກິນໄດ້ນີ້ເນາະ. ອັນນີ້ກໍບໍ່ເຄີຍໄດ້ນີ້ເນາະ. ບໍ່ເຄີຍ. ບໍ່ເຄີຍໄດ້ນີ້ ເປັນນ້ຳຊອດປຸງລົດເນາະ ເວລາເຮົາໝັກຊີ້ນໝູ ໝັກໄກ່ ພວກອັນນັ້ນອີ່ຫຍັງກໍເອົານີ້ໃສ່ ຄົນແຊບເນາະ. ແລ້ວກໍອັນນີ້ເກັບໄວ້ເດີເນາະ ອັນເຫັນທາງລຸງໜວດເພິ່ນຊື້ມາໃຫ້ຢູ່ມື້ນັ້ນ ກໍເອົາໄວ້ກ່ອນເນາະ ສະບູ ເລ່ນກັນແລ້ວສະອາດເນາະ. ໃສ່ສະໄລ ເນາະ ປ້າລຸງເຫັນເຈົ້າລ້າງຈານມື້ນັ້ນບໍ່ໃສ່ສະໄລ ໂອ້ຍ ມັນຊິສະອາດບໍ່ ເພິ່ນວ່າເນາະ. ແຕ່ຕອນນີ້ມັນເຄີຍລ້າງມົວ ອັນນັ້ນມັນສະອາດໝົດ. ກ້ຽງເນາະ ໝໍ້ດຳໆກໍຂາວບາດນີ້ເນາະ. ໂດຍ ໂດຍ ດຳແຕ່ອັນນັ້ນຢູ່. ອັນ ເອົ້າ ໂອເຄຊັ້ນເນາະ ຈັ່ງຊັ້ນອ້າຍລາກ່ອນເດີ. ໂດຍ. ເນາະ ສະບາຍດີ. ສະບາຍດີເດີ. ຂອບໃຈຫຼາຍໆເດີເນາະ. ຂອບໃຈທາງແມ່ເດີພີ່ນ້ອງເອີຍເນາະ ຢູ່ທາງຝັ່ງຕ່າງປະເທດເນາະ ທີ່ເພິ່ນເອັນດູນ້ອງລາງເນາະ ສົ່ງເຂົ້າຂອງມາໃຫ້ ເປັນເຄື່ອງຢູ່ຂອງກິນຫຼາຍຢ່າງມື້ນີ້ພີ່ນ້ອງເອີຍເນາະ. ກໍຕ້ອງຂໍຂອບພະຄຸນແທນນ້ອງເພິ່ນເນາະ ຂໍໃຫ້ແມ່ ຈົ່ງຢູ່ດີມີແຮງເດີ ຈົ່ງມີຄວາມສຸກ ຈົ່ງມີແຕ່ຄວາມຈະເລີນເນາະ. ຄ້າຂາຍຫຍັງກໍຂໍໃຫ້ລ່ຳລວຍເນາະ. ແມ່ທານມາສ່ຳນີ້ເນາະ ກໍຂໍໃຫ້ລ່ຳດີ ໃຫ້ກັບຄືນຫາແມ່ເນາະ ຮ້ອຍເທົ່າພັນເທົ່າພຸ້ນເດ້ເນາະ. ສາທຸເນາະ. ເອົາ ໂອເຄ ພີ່ນ້ອງ ເກັບໄວ້ເດີເນາະ. ໃຊ່ວ່າອ້າຍອັນ ເວົ້າວ່າອັນໃຫ້ເກັບຂອງໄວ້ບໍ່? ອັນເຄື່ອງເຮືອນເຄື່ອງຫຍັງຫັ້ນນະ. ໂອ້ຍ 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 ພີ່ນ້ອງເອີຍເນາະ ມັນຊິຫັກໄດ້ເດ້ນີ້. ນັ້ນແຫຼະ ກ່ອນລໍໃຫ້ແບບວ່າຊ່າງມາກ່ອນ ເພາະວ່າເຄື່ອງຢູ່ບ້ານເຂົາກໍບໍ່ຄ່ອຍມີ. ໂດຍ ອັນເກັບໄວ້ເລັກໆນ້ອຍໆກໍໄດ້ ພວກເສື້ອຜ້າທີ່ເຮົາບໍ່ໄດ້ໃຊ້ຫັ້ນນະ ບາດມື້ມ້າງກໍຢ້ານມັນຕົກມັນເຫ່ຍເນາະ. ໂດຍ ສິ່ງຂອງທີ່ມັນຈຳເປັນ ເງິນກີບເງິນຮາງ ຢູ່ນຳແຜ່ນນຳຝາ. ບໍ່ມີດອກເງິນກີບ. ຮະ ບໍ່ມີບໍ່? ບໍ່ມີ. ເງິນເກົ່າເງິນໂບລານທີ່ພໍ່ເຈົ້າເຊື່ອງໄວ້ນຳແຜ່ນນຳຝາເດ້ ຢ້ານມັນຕົກມັນເຫ່ຍເນາະ. ຂອບນີ້ກໍເອົາເຊື່ອງໂບລານ. ຮະ ບໍ່ມີບໍ່? ໂອ້ ຢ້ານບໍ່ມີເງິນ ເງິນຮາງເດ້ ເງິນທີ່ວ່າພໍ່ເຈົ້າແຕ່ງເງິນແມ່ເຈົ້ານະເນາະ ຢ້ານເພິ່ນຫຼົງລືມໜິບໄວ້ໃນແຜ່ນໃນຝາ ຫາໄວ້ເດີ. ຖ້າເພິ່ນມີເພິ່ນກໍບອກເຮົາແລ້ວ. ບໍ່ ບໍ່ມີ. ເວົ້າຫຍອກຊື່ໆດອກ ພີ່ນ້ອງເອີຍເນາະ. ເອົາ ເມືອປ້າກ່ອນ ເອົາເກັບນີ້ໄວ້ເດີນ້ອງເດີ. ໂດຍ ເກັບໄວ້ ເກັບໄວ້ ພີ່ນ້ອງເອີຍເນາະ ໄວ້ໃຊ້ ເອົາອອກມາໃຊ້ລ່ຳອັນກ່ອນກໍໄດ້ ນັ້ນ ພີ່ນ້ອງເອີຍ ຢ້ານມັນອອກມາຫຼາຍ ດຽວມັນຊິຕົກຊິເຫ່ຍເນາະ. ໂດຍ ສັນໄລນີ້ກໍເກັບໄວ້ເປັນໝ່ອງເປັນບ່ອນເດີ. ໂດຍ ໂອເຄເນາະ ລາກ່ອນ. ສະບາຍດີ. ສະບາຍດີ ພີ່ນ້ອງເອີຍເນາະ. ມາ ເອົາໝາກລະເບີດມາກ່ອນ. ລະເບີດມາໃໝ່. ຢ່າມັນແຕກໃສ່ເດ້. ເອົາເກັບໄວ້ ພີ່ນ້ອງເອີຍເນາະ. ໂອ້ ດີໃຈນຳນ້ອງເພິ່ນມື້ນີ້ເນາະ ໄດ້ຂອງຕ້ອນຫຼາຍໆ ພີ່ນ້ອງເອີຍເນາະ. ເປີດຮ້ານຄ້າໃຫ້ນ້ອງເພິ່ນບໍ່ນີ້? ອ່ະເນາະ ໂອເຄ ພີ່ນ້ອງເອີຍເນາະ ມາມອບເຂົ້າຂອງໃຫ້ນ້ອງເພິ່ນຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ມາພີ້ແມ່ ເມືອປະເລີຍເດ້. ມື້ອື່ນຊິມາໃໝ່ເດີ. ເມືອໝ່ອງນອນຊື່ໆ ບໍ່ໄດ້ເມືອບ້ານ. ເອີຍ ພີ່ນ້ອງເອີຍເນາະ. ອ່ະ ສະບາຍດີ. ສະບາຍດີ ຢູ່ດີມີແຮງບໍ່? ໂອ້ ຄືເສື້ອງາມແທ້ ໄດ້ມາແຕ່ໃສນີ້? ໂອ້ ງາມ ຕົວເສື້ອເວດແດ່ ຄົນຫວຽດແດ່. ໂອ້ ໃຫ້ເຮົາ ເພິ່ນເອົາໃຫ້ບໍ່? ເກົ່າແລ້ວລູກເອີຍ. ໂອ້ ໃສ່ເສື້ອງາມເດ້ມື້ນີ້ເນາະ. ປ່ອຍລອຍຢູ່ ປ່ອຍລອຍແກ້ມເຈົ້າ ປ່ອຍລອຍ. ເຄີຍໄດ້ຍິນບໍ່? ຍິນ. ເຄີຍບໍ່? ມ່ວນນະລູກເອີຍ ບ່າວແພງນະ ເນາະ. ມ່ວນບໍ່? ມ່ວນ. ເມື່ອຍບໍ່ໄປລ້ຽງງົວ? ບໍ່ໄດ້ເມື່ອຍ. ເຮົາກໍບິດທ້ອງແລ້ວໄປລ້ຽງງົວນີ້ ໂອ້ຍ. ຮະ ເປັນຫຍັງ? ເປັນບິດທ້ອງນະ. ບິດທ້ອງ ເຈັບທ້ອງ ຖ່າຍນີ້ບໍ່? ເອີ. ຖ່າຍຈັກເທື່ອມື້ນີ້? ບໍ່ ບິດ ຖ່າຍບິດ. ແບບໃດ? ເຈັບທ້ອງ? ບໍ່ໄດ້ເຈັບ. ເອີ. ມັນບິດ. ມັນບິດ. ມັນກິ້ວທ້ອງ. ພະຍາດຫຼາຍໄປຈັກ. ເຄີຍກິນຢູ່ບໍ່ຢາຂ້າພະຍາດ? ບໍ່. ບໍ່ເຄີຍຈັກເທື່ອ? ບໍ່ເຄີຍ. ເອີຍ ຫັ້ນເນາະ ພະຍາດເຕັມທ້ອງນະເນາະ. ກິນບໍ່? ຊິຊື້ມາໃຫ້. ກິນ. ຢາຖ່າຍພະຍາດ. ຈັກເທື່ອລະຖ່າຍ? ເອົ້າ ເຮົາກິນລົງໄປເມັດໜຶ່ງນີ້ ມັນກະອອກມາແລ້ວ ມື້ອື່ນເຊົ້າ. ເອີ. ກະລ້າງລຳໄສ້ເຮົາ ພະຍາດຫຼາຍເດ້ ແຕ່ນ້ອຍຍັງບໍ່ເຄີຍກິນຈັກເທື່ອ. ບໍ່ ບໍ່ໄດ້ເຄີຍ. ແລ້ວກັນພະຍາດເຕັມແມ່ທ້ອງຢູ່ຫັ້ນ ມັນກິ້ວທ້ອງກິ້ວໄສ້ເຮົາເຈັບບາດນີ້. ເຈັບ. ເອີ ເນາະ. ເຮົາໄປລ້ຽງງົວ ເຮົາຢູ່ນັ້ນນະນີ້ ເຈັບ ເຈັບ ຄົດນັ່ງຢູ່ ຄົດ ເອີ ນັ່ງຕະຫຼອດ. ໂອ້ ເປັນກະເພາະເດ້ ໂອ້ຍ ເນາະ ຫິວເຂົ້າ. ເມື່ອແຕ່ລ້ຽງງົວກະກິນເຂົ້າແລ້ວຍັງ ເຈັບຢູ່ ບໍ່ໄດ້ດີ ເຮົາກິນຮັກຢາອີກ. ຮັກຢາຫວຽດຫັ້ນ ກະເພາະເດ້ເນາະ. ດຽວສັກມື້ຊິຊື້ຢາຖ່າຍພະຍາດມາໃຫ້ເດີ. ໂດຍ. ພະຍາດຫຼາຍຢູ່ໃນໄສ້ເຮົາ. ໂດຍ. ມັນກິ້ວ ມັນໝຸ່ນໃສ່ເຮົາ ແລ້ວມັນກໍ ເອີຍ ເຈັບ ເຈັບເນາະ. ເອົາເຂົ້າຂອງມາໃຫ້ເດີມື້ນີ້ ຫຼາຍຢ່າງຢູ່ ຂຶ້ນໄປເບິ່ງເດີ. ໂດຍ. ເນາະ ເອົາໄວ້ກິນເນາະ. ໂດຍ. ຢາຍໝູ່ຢາຍຄູ່ ຢາຍພີ່ຢາຍນ້ອງເດີ. ເອີ. ເນາະ ມື້ໜ້າຊິມາຫາໃໝ່. ໂດຍ. ເອົາ ໄປກ່ອນ ຢູ່ດີມີແຮງເດີ. ເອີ ເອົາ ພີ່ນ້ອງເອີຍ ລ່ຳລວຍເດີ. ເນາະ ເອົາ ໂອເຄ ພີ່ນ້ອງເອີຍເນາະ ເຈີກັນໃໝ່ເດີມື້ໜ້າ. ມື້ນີ້ສະບາຍດີເດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອີ ໂອ້ ຫຼາຍແທ້. ຮະ ຫຼາຍ ຫຼາຍ. ເນາະ ເພິ່ນເອົາໃຫ້ເດີ. ໂດຍ. ເນາະ ເອົາໄວ້ ເອົາໃນກ່ອງຫັ້ນແຫຼະ ເອົາໄວ້ເດີ. ໂດຍ. ເກັບໄວ້ ເກັບໄວ້ ເອົາໄວ້ກິນ ພີ່ນ້ອງເອີຍເນາະ. ຂອງເຕັມເຮືອນບາດນີ້. ຂອງເຕັມເຮືອນລະ. ກິນໃຫ້ອີ່ມ ກິນໃຫ້ອີ່ມເດີ ບໍ່ຕ້ອງຍອມເດີ ບໍ່ຕ້ອງຍອມເດີ. ພີ່ນ້ອງເອີຍ ເພິ່ນສົ່ງມາໃຫ້. ໂອ້ຍ ຄົນທຸກຄົນຍາກ. ເນາະ ເອົ້າ ພີ່ນ້ອງກໍດີໃຈນຳເພິ່ນເນາະ ໄດ້ເຂົ້າຂອງ ບໍ່ເຄີຍໄດ້ກໍໄດ້ ພີ່ນ້ອງເອີຍເນາະ ກໍ ເອົາ ພີ່ນ້ອງເອີຍ ດີໃຈນຳເດີເນາະ. ໄປ ສຳລັບຄລິບນີ້ ພີ່ນ້ອງກໍຂໍໂຕກ່ອນ ຄ່ຳແລ້ວເນາະ ມື້ນີ້ ພົບພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສຳບາຍດີ.